ໂອເຄທຸກຄົນ ມາຕໍ່ກັນເນາະ ກັບການປັ້ນພອດຂອງເຮົາ. ມື້ນີ້ຂ້ອຍກະວ່າຊິເອົາ 50 ກິບເນາະ ແລ້ວກະຊິເອົາຕົວອັນນີ້ເນາະ ຊິເອົາໂຕ 20 ອອກມາເທຣດ. ແມ່ນຫຍັງ ບັນຊີຈິງ ບັນຊີ ດຽວໆ ກ່ອນ ຂ້ອຍຈະເອົາ 50 ກິບເນາະ. ອ້າວ ແມ່ນຫຍັງມັນຢູ່ລຸ່ມອີກລະ. ແນວໃດນີ້ ເວລາບໍ່ທັນແລ້ວທຸກຄົນ. ມາ ເອົາດຽວນີ້ ເອົາເງິນແລ້ວຄ່ອຍຂາຍກ່ອນ ຂາຍ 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 ຂາຍ. ມັນຍາກຫຍັງເນາະ ຢ່າມັນທຸກຄົນ. ດຽວເຮົາຊິເອົາຕົວນີ້ ເຮົາຊິເອົາອັນ 50 ປະໄວ້ນີ້ລະ ແລ້ວກະດຽວເອົາ 20 ນີ້ ເຮົາຈະເທຣດເອົາໃນສ່ວນຕ່າງ 20 ນີ້ເນາະ ເຮົາຈະເທຣດຕໍ່ກັນເລີຍເນາະ. ໂອເຄ ມາ ລົງຢູ່ ລົງຢູ່. ເສຍດາຍເນາະ ມາຫງຸດຫງິດຕອນຕົ້ນຫັ້ນນະ ເອົາຫຼຽນອອກມາຫັ້ນ ຂ້ອຍຊິເອົາຫຼຽນໄປເກັບຫັ້ນເນາະ ມັນແມ່ນຫຍັງໂຫ ຕ້ອງເອົາບັນຊີອັນນັ້ນໄປໄວ້ຢູ່ເທິງເນາະ. ໂອເຄ ມາ ໄມ້ແລກ ສວຍ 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 ສວຍເນາະ. ເຮົາຊິເອົາ 20 ນີ້ເນາະ 20 ກັບກຳໄລນີ້ ທົບໄປຕໍ່ເລີຍເນາະ. ຂ້ອຍຈະເທຣດສະໄຕ Winning Martingale ຕໍ່ເລີຍເນາະ. ຈາກເມື່ອວານທຶນ 10 ຫຼຽນຂອງເຮົາ ຕອນນີ້ຂ້ອຍປັ້ນມາຢູ່ທີ່ 96 ແລ້ວເນາະ. ໂອເຄ ມາ ໄມ້ນີ້ກະຊິຕາມແພັດເທີນເນາະ. ໂອເຄ ປັບມາ ຂ້ອຍຈະໄປຢູ່ທີ່ 46 ເນາະ. ໂອເຄ ມາ ໄມ້ນີ້ຂາຍເນາະ ຂາຍຕື່ມ ຂາຍຕື່ມ ຂາຍຕື່ມ. ໂອເຄ ມາ ຕາມແພັດເທີນຂອງແທ່ງທຽນສະຫຼັບຕໍ່ເລີຍເນາະ ຕາມແພັດເທີນເກົ່າມັນເລີຍ. ໂອເຄທຸກຄົນ ໄມ້ນີ້ຄືນິ່ງແທ້ ແນວໂນ້ມເນາະ ອັນທີ່ທຸກຄົນເຫັນຂ້ອຍຊຸດເກົ່ານີ້ມັນບໍ່ແມ່ນຫຍັງເດ້ ຂ້ອຍຫາກະຕື່ນນອນທຸກຄົນນີ້ ຕອນ 1 ໂມງເຄິ່ງຕອນນີ້. ດຽວ ມາ ຂ້ອຍຂໍປິດການແຈ້ງເຕືອນກ່ອນລະກັນ. ໂອເຄ ຈົບ ຈົບ ແດງໜ້ອຍໄດ້ບໍ່? ໂອເຄ ໂອ້ ທຸກຄົນ ຖືວ່າມັນລົງມາຕອນທ້າຍເນາະ ໄດ້ຢູ່ ໄດ້ຢູ່. ໂອເຄ ໂອເຄ ໄດ້ຢູ່ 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 ເກືອບເນາະ ເກືອບໄດ້ເບຣກລະ. ໂອເຄ ດຽວ ຕົວນີ້ເນາະ ດຽວຂ້ອຍຈະໄປຕໍ່ລະກັນ ຫຼືວ່າເບິ່ງຕາມແທ່ງທຽນກ່ອນ ຖ້າມັນບໍ່ໂອເຄ ຂ້ອຍກະຈະຜ່ານເນາະ. ຖືວ່າ ໄປຕໍ່ເນາະທຸກຄົນ. ໂອເຄ ອອກອໍເດີບໍ່ໄດ້ທຸກຄົນ ມັນບໍ່ອອກ. ສຳລັບຕົວນີ້ແມ່ນຂ້ອຍວ່າຊິຕາມແພັດເທີນຂາຍເນາະ ແຕ່ວ່າໂອເຄ ຂ້ອຍກົດບໍ່ອອກເນາະ ຂ້ອຍກົດບໍ່ອອກ ກະບໍ່ເປັນຫຍັງ. ໂອເຄ ປ່ອຍມັນເນາະ ເຮົາໃຈເຢັນໆ ອາດຈະຈົບເປັນແທ່ງຊື້ກໍໄດ້ນີ້ ຫາກໍເວົ້າບໍ່ສຸດ ແທ່ງທຽນຍາວຂຶ້ນແລ້ວ. ກະຖືວ່າເປັນໂຊກດີເນາະ ເປັນໂຊກດີຂອງຂ້ອຍທີ່ອໍເດີນີ້ຂ້ອຍບໍ່ໄດ້ອອກເນາະ. ນີ້ ຕອນນີ້ກໍຖືວ່າເຮົາໄດ້ມາສອງໄມ້ເນາະ ເຮົາໄດ້ກຳໄລມາ 65 ເນາະ 65 ຫຼຽນລະ. ໂອເຄ ແຕ່ວ່າຂ້ອຍຮູ້ສຶກວ່າຂ້ອຍຢາກຈະໄປຕໍ່ ຂ້ອຍຢາກຈະປັ້ນຕໍ່ເນາະ. ດຽວເຮົາຊິໄປຕໍ່ທຸກຄົນ. ອັນນີ້ມັນບໍ່ແມ່ນຫຍັງເດ້ ຂ້ອຍຮູ້ສຶກວ່າຢາກຕື່ນເຕັ້ນນິດໜຶ່ງເນາະ. ມາ 89 ນີ້ເລີຍເນາະ ເຮົາຊິໄປຕໍ່. ໂຕນີ້ແມ່ນຂ້ອຍວິເຄາະ ໂອເຄ ແທ່ງທຽນສະເໝີກັນແນວນີ້ເນາະ. ໂອເຄ ມາ ຊື້ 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 ຊື້. ແທ່ງທຽນມັນດັນຂຶ້ນ ມັນຜັກດັນລາຄາແຮງຊື້ມັນພຸ່ງຂຶ້ນມາຕອນທ້າຍເນາະ. ໃນໂຊນນີ້ ຖ້າສົມມຸດມັນ ເມື່ອກີ້ນີ້ມັນປິດສ່ຳອັນແທ່ງຂຽວນ້ອຍໆຫັ້ນນະ ຂ້ອຍກໍວ່າມີໂອກາດລົງເນາະ ແຕ່ວ່າແຮງຊື້ມັນພຸ່ງມາຕອນທ້າຍເນາະ. ອໍເດີນີ້ເຮົາຊື້ຕໍ່ເລີຍ ເຮົາຊິຕາມຊື້ຕໍ່ເລີຍ. ໂອເຄ ເບິ່ງນຳກັນເນາະທຸກຄົນເນາະ. ພອດ 10 ຫຼຽນເຮົາຈາກ 200,000 ຕອນນີ້ຂອງເຮົາຊິໄປຮອດໃສເນາະ. ໂອ້ ໂອເຄ ໂອເຄ ບໍ່ລົງ ບໍ່ລົງທຸກຄົນ. ບໍ່ແມ່ນຫຍັງເດ້ ຂ້ອຍຕື່ນເຕັ້ນແຮງທຸກຄົນ. ຈາກ 10 ຫຼຽນເຮົາປັ້ນມາເປັນ ເຮົາໄດ້ກຳໄລມື້ນີ້ ສະເພາະມື້ນີ້ 150 ເນາະ ແລະ ທຶນທັງໝົດຂອງເຮົາເປັນ 224.25 ຫຼຽນແລ້ວເນາະ. ມາ ດຽວມາເບິ່ງກັນຕໍ່. ຕື່ນເຕັ້ນແຮງທຸກຄົນ ແບບໃຈເຕັ້ນຫັ້ນນະ ແລ້ວກໍເລີຍວ່າ ໂອເຄ ມາ ມາໂຟກັສຕົວນີ້ກ່ອນ. ໂອເຄ ອໍເດີນີ້ມາຊື້ຕໍ່ ຊື້ຕໍ່ເນາະ. ສຳລັບຕົວນີ້ແມ່ນຂ້ອຍວິເຄາະເປັນ ທຸກຄົນສັງເກດເດີ ເວລາທີ່ແທ່ງທຽນຢູ່ເໜືອເສັ້ນເນາະ ມັນມີແນວໂນ້ມຈະປິດເປັນເທຣນຫຼາຍເນາະ ເປັນເທຣນຂາຂຶ້ນຫຼາຍ ແລະ ເບິ່ງອໍເດີນີ້ ເຮົາມາເບິ່ງນຳກັນ ເຮົາມາເບິ່ງນຳກັນທຸກຄົນ. ໂອເຄເນາະ ຈົບເປັນເທຣນນ້ອຍໃນຕົວນີ້ໄດ້ຫຼືບໍ່? ຂໍນິ່ງ ຂໍນິ່ງໆເດີ ຂໍ ຂໍນິ່ງໆເດີ ຂໍນິ່ງໆ. ໂອເຄ ໂອເຄທຸກຄົນ ໂອເຄ ຈາກທຶນ 10 ຫຼຽນ ຕອນນີ້ເຮົາປັ້ນມາເປັນ 366 ຫຼຽນແລ້ວ ຈາກມື້ວານນີ້. ຊຸດ ທຸກຄົນກໍຍັງເຫັນຊຸດເກົ່າ. ຂ້ອຍຫາກໍຕື່ນນອນແລ້ວຂ້ອຍມາເທຣດອີ່ຫຼີທຸກຄົນນີ້. ໂອ້ ຖືວ່າປະມານນີ້ ຂ້ອຍຊິເຊົາລະ ຂ້ອຍຊິເຊົາລະ.